ອ້າວ ມື້ນີ້ກັບມາເທຣນນິງ Decision Tree Regression ເຮົາມາຝຶກເນາະ ມາເຮັດນຳກັນວ່າເຮົາຈະໄປເຮັດໄປໄດ້ຮອດໃສ ແລະ ເຂົ້າໃຈສ່ຳໃດກ່ຽວກັບເທຣນນິງ Decision Regression. ກ່ອນອື່ນໝົດ ກັບເຂົ້າມາຄືນໃສ່ NumPy NumPy import NumPy as np import matplotlib pyplot as plt import pandas as pd ແລ້ວເຮົາກໍມາເທຣນນິງເຊັດ dataset read position salary CSL CSV ເນາະ ຂໍໂທດ x dataset iloc ຕັ້ງຂີດ 1 ຫານ -1 value y set. ກ່ອນຈະກົດຣັນ ເຮົາຕ້ອງ import ໄຟລ໌ເຂົ້າມາກ່ອນຄືເກົ່າເນາະ ກົດລູກສອນນີ້ ແລ້ວກໍ position salary ເນາະ ແລ້ວກໍກົດ open ແລ້ວເຮົາກໍມາເປີດໄຟລ໌ນີ້ເພື່ອໃຫ້ມັນຣັນ position salary CSV ນີ້ ເຂົ້າມານີ້ ເຮົາ import ຕິດຕັ້ງ import ເຂົ້າມາ import dataset ແປວ່າ dataset ເຮົາມາ. ບັດນີ້ຈະເຂົ້າມາກ່ຽວກັບ training regression ເນາະ ຄືເກົ່າຫັ້ນແຫຼະເນາະ ເຮົາຕ້ອງໂຫຼດ scikit-learn ທີ່ import decision tree regression regressor ຫາ decision tree ນີ້ random state ນີ້ເຮົາໃສ່ຄຳວ່າ 0 ເນາະ ແລ້ວ regressor fit x ແລະ ຂີດ y ເນາະ. ຖ້າຫາກວ່າມັນຣັນຖືກ ແມ່ນເຮົາຈະຂຶ້ນສີຂຽວ, ຖ້າບໍ່ຖືກມັນຈະ error ນີ້. ແຕ່ກໍສຳຄັນຫັ້ນແຫຼະເນາະ, ແຕ່ລະໂຕນີ້ເບິ່ງຄືສຳຄັນບໍ່ສຳຄັນເດີ. ຕົວພິມນ້ອຍພິມໃຫຍ່ເຮົາລະວັງເນາະ, ກົດຣັນນີ້. ຖ້າວ່າຜົນຄຳຕອບອອກມາຖືກ ເຮົາກໍຊິເຫັນອອກມານີ້, ຖ້າຫາກວ່າບໍ່ຜິດ ມັນຈະຂຶ້ນສີແດງນີ້. ກໍແມ່ນການເທຣນນິງ decision tree regression ເນາະ. ຈົບແລ້ວ, ຄລິບຕໍ່ໄປເຮົາຈະມາຝຶກກ່ຽວກັບເທຣນກັນຕໍ່ໄປ ໃຫ້ມັນ virtual ໃຫ້ມັນໂຊພາບນີ້ເນາະ. ລາກ່ອນ, ແລ້ວພົບກັນໃໝ່.